ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ພວກເຮົາສັງເກດເຫັນບໍ່ ສອງສາມມື້ທີ່ຜ່ານມານັ້ນ ສະຫະລັດອາເມລິກາພາຍໃຕ້ການນຳຂອງໂດນັລ ທຣຳນັ້ນ ກໍໄດ້ອອກມາປະກາດຄວ່ຳບາດບໍລິສັດພະລັງງານ, ໂດຍສະເພາະແມ່ນບໍລິສັດພະລັງງານຂອງຈີນ ທີ່ນຳເຂົ້າພະລັງງານຈາກປະເທດອີຣານສູງເຖິງ90%ນັ້ນ ວ່າຕ້ອງຄວ່ຳບາດບັນດາບໍລິສັດພະລັງງານເຫຼົ່ານີ້ຂອງຈີນໃຫ້ໜັກໜ່ວງຂຶ້ນກວ່າເກົ່າ. ດ້ວຍເຫດຜົນທີ່ສະຫະລັດອາເມລິກາອ້າງວ່າ ບັນດາບໍລິສັດເຫຼົ່ານີ້ຝ່າຝືນມາດຕະການຄວ່ຳບາດທີ່ມີຕໍ່ອີຣານ, ໂດຍສະເພາະແມ່ນຝ່າຝືນມາດຕະການຄວ່ຳບາດການຊື້ຂາຍພະລັງງານທີ່ອາເມລິກາມີຕໍ່ອີຣານນັ້ນເອງ ທ່ານຜູ້ຊົມ. ເພາະສະນັ້ນ ຈຶ່ງເຮັດໃຫ້ຫ້າບໍລິສັດນຳເຂົ້າພະລັງງານຂອງຈີນທີ່ນຳເຂົ້າຈາກອີຣານນັ້ນ ຕ່າງກໍໄດ້ຮັບຜົນກະທົບໄປຕາມໆກັນ ແລະ ເລື່ອງນີ້ມັນກໍຮ້ອນໄປເຖິງຫູຂອງລັດຖະບານຈີນ, ໂດຍສະເພາະແມ່ນຮ້ອນໄປເຖິງຫູຂອງທ່ານ ສີຈິ້ນຜິງ ແລະ ກະຊວງການເງິນຂອງຈີນໄປເປັນທີ່ຮຽບຮ້ອຍແລ້ວ. ເພາະສະນັ້ນ ໃນມື້ວັນທີ 2ທີ່ຜ່ານມານັ້ນ ກະຊວງການເງິນຂອງຈີນກໍໄດ້ອອກມາປະກາດສວນກັບສະຫະລັດອາເມລິກາເຂົ້າຢ່າງຈັງ ທ່ານຜູ້ຊົມ. ໂດຍກະຊວງການເງິນຂອງຈີນໄດ້ອອກມາປະກາດວ່າ ໃຫ້ບັນດາບໍລິສັດນຳເຂົ້າພະລັງງານຈຳນວນຫ້າບໍລິສັດທີ່ນຳເຂົ້າຈາກອີຣານນັ້ນ ສືບຕໍ່ນຳເຂົ້າຕໍ່ໄປ ແລະ ບໍ່ຈຳເປັນຕ້ອງປະຕິບັດຕາມມາດຕະການຄວ່ຳບາດຂອງສະຫະລັດອາເມລິກາແຕ່ຢ່າງໃດ. ທັງນີ້ ລັດຖະບານຈີນຈະໃຫ້ການຮັບຮອງ ແລະ ໃຫ້ການຄ້ຳປະກັນແກ່ຫ້າບໍລິສັດດັ່ງກ່າວນັ້ນເອງ ທ່ານຜູ້ຊົມ. ສິ່ງທີ່ລັດຖະບານຈີນໄດ້ປະກາດສວນອອກມາກັບສະຫະລັດອາເມລິການັ້ນ ມັນໄດ້ເປັນການຕື່ມເຊື້ອໄຟສົງຄາມການຄ້າລະຫວ່າງສະຫະລັດອາເມລິກາກັບຈີນຫຼາຍຂຶ້ນກວ່າເກົ່າ. ເພາະການກະທຳຂອງຈີນ ຫຼືວ່າການປະກາດອອກມາຂອງຈີນໃນລັກສະນະແບບນີ້ ຖືເປັນການລະເມີດ ແລະ ກໍເປັນການບໍ່ໃຫ້ກຽດສະຫະລັດອາເມລິກາ, ເພາະອາເມລິການັ້ນເປັນທີ່ຮັບຮູ້ກັນດີວ່າ ຖ້າຫາກວ່າບໍ່ພໍໃຈບໍລິສັດໃດ, ຖ້າຫາກວ່າບໍ່ພໍໃຈກັບປະເທດໃດແລ້ວ, ອາເມລິການັ້ນກໍຈະອອກມາປະກາດມາດຕະການຄວ່ຳບາດຕໍ່ບໍລິສັດນັ້ນ ແລະ ກໍຕໍ່ປະເທດນັ້ນທັນທີ ທ່ານຜູ້ຊົມ. ແຕ່ອາເມລິກາໜ້າຈະຢືນຜິດທີ່ຜິດທາງ ແລ້ວກໍຜິດເວລາ ທ່ານຜູ້ຊົມ, ເພາະມາດຕະການຄວ່ຳບາດທີ່ສະຫະລັດອາເມລິກາປະກາດອອກມາຕໍ່ຫ້າບໍລິສັດຂອງຈີນທີ່ນຳເຂົ້າພະລັງງານຈາກອີຣານນັ້ນ ຖືເປັນການຕັດກຳລັງ ຫຼືວ່າຖືເປັນການທຳລາຍຄວາມໝັ້ນຄົງທາງດ້ານພະລັງງານຂອງຈີນກໍວ່າໄດ້ ທ່ານຜູ້ຊົມ. ເພາະສະນັ້ນ ຈຶ່ງເຮັດໃຫ້ລັດຖະບານຈີນ ແລະ ກໍບັນດາບໍລິສັດທີ່ນຳເຂົ້ານັ້ນ ເກີດມີການຕໍ່ຕ້ານຢ່າງແຮງຕໍ່ສະຫະລັດອາເມລິກາ, ໂດຍສະເພາະແມ່ນລັດຖະບານຈີນນັ້ນ ກໍໄດ້ອອກມາຢັ້ງຢືນຢ່າງຊັດເຈນ, ຢ່າງແຂງຂັນວ່າ ບັນດາບໍລິສັດເຫຼົ່ານີ້ສາມາດສືບຕໍ່ນຳເຂົ້າພະລັງງານຈາກປະເທດອີຣານໄດ້ຕໍ່ໄປ. ລັດຖະບານຈີນຈະໃຫ້ການຄຸ້ມຄອງ ແລະ ກໍຈະໃຫ້ເຄຣດິດ ຫຼືວ່າໃຫ້ຄວາມຊ່ວຍເຫຼືອດ້ານຕ່າງໆແກ່ບັນດາບໍລິສັດເຫຼົ່ານີ້. ສິ່ງດັ່ງກ່າວນີ້ ຖືເປັນການທ້າທາຍມາດຕະການຄວ່ຳບາດຂອງສະຫະລັດອາເມລິກາໂດຍສິ້ນເຊີງ ທ່ານຜູ້ຊົມ. ການທີ່ຈີນບໍ່ຍອມຮັບມາດຕະການຄວ່ຳບາດຕ່າງໆຂອງສະຫະລັດອາເມລິກາທີ່ມີຕໍ່ຈີນ, ບໍ່ວ່າຈະເປັນມາດຕະການຄວ່ຳບາດທາງດ້ານການຄ້າ ແລະ ກໍມາດຕະການຄວ່ຳບາດອື່ນໆທີ່ມີຕໍ່ປະເທດຈີນນັ້ນ, ຈີນໃຫ້ເຫດຜົນວ່າຈີນນັ້ນມີອຳນາດ, ມີອະທິປະໄຕ ແລະ ກໍມີພື້ນແຜ່ນດິນອັນຄົບຖ້ວນເປັນຂອງຕົນເອງ. ຈີນມີສິດທີ່ຈະຕັດສິນໃຈຊື້ສິນຄ້າຈາກປະເທດໃດກໍໄດ້ ຕາມອຳນາດ ແລະ ອະທິປະໄຕຂອງຕົນເອງ. ຈີນຈະບໍ່ຍອມໃຫ້ປະເທດທີສາມມາຕັດສິນໃຈແທນປະເທດຈີນ ແລະ ກຳນົດວ່າໃຫ້ຈີນນັ້ນນຳເຂົ້າສິນຄ້າປະເພດນັ້ນປະເພດນີ້ ຈາກປະເທດນັ້ນປະເທດນີ້ ແລະ ຕ້ອງປະຕິບັດຕາມກົດປະເທດທີສາມວາງອອກຢ່າງແນ່ນອນ. ອັນນັ້ນຄືສິ່ງທີ່ຈີນຈະບໍ່ຍອມຮັບ ແລະ ຈີນເອງ ພວກເຮົາກໍຕ້ອງຍອມຮັບວ່າຈີນນັ້ນເປັນປະເທດມະຫາອຳນາດອັນດັບສອງຂອງໂລກທາງດ້ານເສດຖະກິດ. ແນ່ນອນວ່າ ຂ້າພະເຈົ້າເຊື່ອແນ່ວ່າໃນອະນາຄົດອັນໃກ້ນີ້ ກໍຈະກາຍມາເປັນປະເທດມະຫາອຳນາດທາງດ້ານເສດຖະກິດອັນດັບໜຶ່ງຂອງໂລກຢ່າງແນ່ນອນ. ເພາະສະນັ້ນ ຖ້າຫາກວ່າທຽບບົດບາດອິດທິພົນ ແລະ ກໍທຽບລາສີ, ທຽບລັດສະໝີ ຫຼືວ່າທຽບດ້ານຕ່າງໆແລ້ວ, ຈີນນັ້ນຈະບໍ່ຍອມເສຍປຽບ ຫຼືວ່າຈະບໍ່ຍອມນ້ອຍໜ້າ ຫຼືວ່າເສຍໜ້າສະຫະລັດອາເມລິກາຢ່າງແນ່ນອນ. ພ້ອມກັນນັ້ນ, ຈີນເອງກໍຈະບໍ່ຍອມຮັບບົດບາດ ແລະ ການຕັດສິນໃຈໃດໆຂອງອາເມລິກາທີ່ກຳນົດຂຶ້ນມາພຽງຝ່າຍດຽວເທົ່ານັ້ນ. ອັນນັ້ນຄືສິ່ງທີ່ຈີນຈະບໍ່ຍອມຮັບຢ່າງເດັດຂາດ. ດ້ານໜຶ່ງ, ຈີນເອງກໍໄດ້ພະຍາຍາມຕໍ່ຕ້ານພຶດຕິກຳ ແລະ ການກະທຳຂອງສະຫະລັດອາເມລິກາມາໂດຍຕະຫຼອດ, ໂດຍສະເພາະຈີນເຫັນວ່າການກະທຳຂອງສະຫະລັດອາເມລິກາຫຼາຍໆຢ່າງນັ້ນ ມັນເປັນການລະເມີດກົດໝາຍລະຫວ່າງປະເທດ ແລະ ເປັນການລະເມີດຫຼັກການອະທິປະໄຕຂອງປະເທດອື່ນຢ່າງຊັດເຈນ. ເພາະສະນັ້ນ, ອັນນີ້ກໍເປັນອີກສາເຫດໜຶ່ງທີ່ເຮັດໃຫ້ຈີນນັ້ນບໍ່ສາມາດຍອມຮັບໄດ້. ອີກດ້ານໜຶ່ງ, ການທີ່ຈີນບໍ່ຍອມຮັບມາດຕະການຄວ່ຳບາດຕ່າງໆຂອງສະຫະລັດອາເມລິກາທີ່ວາງອອກຕໍ່ຈີນກັບອີຣານນັ້ນ, ຈີນເອງກໍໄດ້ອ້າງວ່າຈີນ ແລະ ອີຣານນັ້ນໄດ້ມີພັນທະສັນຍາ ຫຼືວ່າມີສົນທິສັນຍາຮ່ວມມືກັນໃນເກືອບວ່າທຸກໆມິຕິ, ໂດຍສະເພາະແມ່ນທາງດ້ານການເມືອງ, ການທະຫານ ແລະ ການຄ້າ, ໂດຍສະເພາະແມ່ນພະລັງງານນີ້ ຈີນໄດ້ເຊັນສັນຍາຮ່ວມກັນໃນໄລຍະຍາວ. ເພາະສະນັ້ນ, ຈີນຈະສືບຕໍ່ປະຕິບັດພັນທະສັນຍາທີ່ຕົນເອງໄດ້ເຊັນກັບອີຣານນີ້ຕໍ່ໄປ, ເຖິງແມ່ນວ່າອາເມລິການັ້ນຈະປະກາດຄວ່ຳບາດຫຼາຍປານໃດກໍຕາມ. ແລະ ຈີນເອງກໍໄດ້ປະກາດອອກມາວ່າ ຫ້າມສະຫະລັດອາເມລິກາ ຫຼືວ່າກອງເຮືອຂອງສະຫະລັດອາເມລິການັ້ນ ເຂົ້າມາຫຍຸ້ງກ່ຽວກັບການເດີນເຮືອ ຫຼືວ່າການທຳມາຄ້າຂາຍຂອງຈີນກັບອີຣານຢ່າງເດັດຂາດ, ທ່ານຜູ້ຊົມ. ອັນນັ້ນຄືສິ່ງທີ່ຈີນໄດ້ປະກາດອອກມາຢ່າງຊັດເຈນແລ້ວ. ບັດນີ້ເຮົາກໍຕ້ອງລອງມາຕິດຕາມເບິ່ງນຳກັນວ່າ ການທີ່ຈີນບໍ່ຍອມປະຕິບັດຕາມມາດຕະການຄວ່ຳບາດຂອງສະຫະລັດອາເມລິການັ້ນ, ອາເມລິກາເອງຈະມີມາດຕະການຕໍ່ແນວໃດກ່ຽວກັບປະເທດຈີນ ຫຼືວ່າອາເມລິກາເອງຈະມີມາດຕະການກົດດັນ ຫຼືວ່າຂົ່ມຂູ່ຈີນແນວໃດຕໍ່ໄປ. ແຕ່ຂ້າພະເຈົ້າເຊື່ອແນ່ວ່າອາເມລິກາເອງກໍບໍ່ກ້າແຢມ ຫຼືວ່າບໍ່ກ້າເຮັດຫຍັງກັບຈີນຫຼາຍ, ເພາະລະຫວ່າງສະຫະລັດອາເມລິກາກັບຈີນນັ້ນ ກໍຍັງມີຜົນປະໂຫຍດແອບແຝງຮ່ວມກັນຢູ່. ຖ້າຫາກວ່າມີການກົດດັນຈີນຫຼາຍເກີນໄປ, ອາເມລິກາເອງກໍອາດຈະເດືອດຮ້ອນ. ບໍ່ວ່າຈະເປັນສິນຄ້າລາຄາຖືກທີ່ນຳເຂົ້າຈາກປະເທດຈີນໄປຂາຍຍັງສະຫະລັດອາເມລິກາ, ເຮັດໃຫ້ຄົນສະຫະລັດອາເມລິການັ້ນສາມາດຈັບຈ່າຍໃຊ້ສອຍ ຫຼືວ່າສາມາດຫຼຸດຜ່ອນຄວາມຫຍຸ້ງຍາກລຳບາກທາງດ້ານເສດຖະກິດໃຫ້ແກ່ຄົນອາເມລິກາໄດ້. ບໍ່ວ່າຈະເປັນການສະໜອງແຮ່ທາດຫາຍາກຂອງປະເທດຈີນໃຫ້ກັບສະຫະລັດອາເມລິກາ. ຖ້າຫາກວ່າອາເມລິການັ້ນກົດດັນປະເທດຈີນຫຼາຍຈົນເກີນໄປ, ບາງທີມັນກໍອາດຈະເຮັດໃຫ້ຈີນນັ້ນອອກມາດຕະການຕອບໂຕ້ກັບສະຫະລັດອາເມລິກາກໍເປັນໄປໄດ້, ໂດຍສະເພາະແມ່ນການຫ້າມສົ່ງອອກແຮ່ທາດຫາຍາກ ແລະ ເຕັກໂນໂລຊີໃນບາງຢ່າງ ທີ່ຈີນນັ້ນຍັງຄົງຄອງສ່ວນແບ່ງການຕະຫຼາດສົ່ງໄປຂາຍໃຫ້ກັບສະຫະລັດອາເມລິກາຫຼາຍຢູ່, ທ່ານຜູ້ຊົມ. ອັນນັ້ນມັນກໍອາດຈະສົ່ງຜົນກະທົບຕໍ່ທຸລະກິດຕ່ອງໂສ້ຂອງສະຫະລັດອາເມລິກາຢ່າງຫຼີກລ່ຽງບໍ່ໄດ້, ໂດຍສະເພາະແມ່ນທຸລະກິດຄ້າອາວຸດ ຫຼືວ່າໂຮງງານຜະລິດອາວຸດ ແລະກະທຸລະກິດ ຫຼືວ່າອຸດສາຫະກຳການຜະລິດອາວະກາດເປັນຕົ້ນ. ອັນນີ້ສະຫະລັດອາເມລິກາກໍອາດຈະໄດ້ຮັບຜົນກະທົບດ້ານນີ້ກໍເປັນໄປໄດ້. ທີ່ສຳຄັນ, ປະເທດຈີນນັ້ນກໍຖືວ່າເປັນອີກປະເທດໜຶ່ງທີ່ເປັນເຈົ້າໜີ້ລາຍໃຫຍ່ຂອງສະຫະລັດອາເມລິກາ. ຖ້າຫາກວ່າສະຫະລັດອາເມລິກາກົດດັນຈີນຫຼາຍຈົນເກີນໄປ, ບາງທີມັນກໍມີຄວາມເປັນໄປໄດ້ສູງທີ່ຈະເຮັດໃຫ້ປະເທດຈີນນັ້ນເທຂາຍພັນທະບັດສະຫະລັດທີ່ຈີນນັ້ນຖືຄອງໄວ້ກໍເປັນໄປໄດ້, ທ່ານຜູ້ຊົມ. ເມື່ອຮອດເວລານັ້ນ, ມັນກໍຈະເຮັດໃຫ້ເງິນໂດລາຂອງສະຫະລັດອາເມລິການັ້ນເສື່ອມຄ່າ ຫຼືບໍ່ກໍເຟີ້ກໍເປັນໄປໄດ້, ທ່ານຜູ້ຊົມ. ອັນນີ້ກໍຄືອີກສິ່ງໜຶ່ງທີ່ສະຫະລັດອາເມລິການັ້ນຄວນມີຄວາມລະມັດລະວັງຕົວຢ່າງສູງ ແລະ ຄວນມີມາດຕະການຄວ່ຳບາດທີ່ເໝາະສົມ, ບໍ່ໜັກໜ່ວງສຳລັບຈີນຫຼາຍຈົນເກີນໄປ. ອັນນັ້ນຄືສິ່ງທີ່ສະຫະລັດອາເມລິກາຄວນຄຳນຶງວ່າ ຈີນນັ້ນຍັງຄົງຖືໄພ້ເໜືອກວ່າປະເທດສະຫະລັດອາເມລິກາຢູ່, ທ່ານຜູ້ຊົມ. ແລະ ສຳລັບມື້ໜ້າ, ຂ້າພະເຈົ້າຈະພະຍາຍາມຊອກເອົາຂໍ້ມູນຂ່າວສານຕ່າງໆ ທີ່ມັນດີ ແລະ ກໍມີປະໂຫຍດແກ່ສັງຄົມ, ແກ່ຜູ້ບໍລິໂພກນັ້ນ ມາເວົ້າມາເລົ່າໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນ, ໂດຍສະເພາະແມ່ນສະຖານະການຕ່າງໆທີ່ມັນເກີດຂຶ້ນໃນຂອບເຂດທົ່ວໂລກນັ້ນ ໃຫ້ທ່ານຜູ້ຊົມໄດ້ຮັບຊົມຮັບຟັງກັນຢ່າງຈຸໃຈ ແລະ ກໍທ່ວງທັນສະຖານະການໃນອະນາຄົດນັ້ນເອງ, ທ່ານຜູ້ຊົມ. ສຳລັບມື້ນີ້ ຂ້າພະເຈົ້າຂໍກ່າວຄຳວ່າ ສະບາຍດີ.